ເອົາ ສະບາຍດີ ສະບາຍດີ ມື້ນີ້ສະບາຍດີຕອນຄ່ຳໆມືດໆ ພີ່ນ້ອງເອີຍ. ຊີວິດໃນການສູ້ຊົນນະ ການດຳລົງຊີວິດຂອງຄົນເຮົາ. ມື້ນີ້ອ້າຍບ່າວເພັດມີເວລາມາເຊັກກວດກາຈຳນວນຄົນຕິດຕາມສະມາຊິກກ່ອນ. ມາຄ່ຳພີ່ນ້ອງ ພາລະກິດຫຍຸ້ງຍາກສັບສົນຫຼາຍເນາະ ຫຼັງຈາກວ່າສະພາບຂອງສະມາຊິກ ຝົນຕົກ ຟ້າແດດເນາະ ຢ້ານມັນມີພະຍາດຖອກທ້ອງ ກໍເລີຍໄດ້ມາເຊັກຕອນຄ່ຳໆເນາະ. ຕອນຄ່ຳໆກໍຕ້ອງໄດ້ເຊັກວ່າແຂງແຮງຫຼືບໍ່ ຕາມການສົ່ງສັນຍານຂອງພໍ່ລຸງເຝົ້າສວນໃຫ້ວ່າ ມາເບິ່ງວ່າຊັ້ນ ອາການເປັນຫວັດ ຫຼັງຈາກຝົນຕົກລົງມາເນາະ ຂີ້ແຫຼວ. ມື້ນີ້ກໍເລີຍມາໄດ້ຕິດຕາມກວດເພິ່ນ ຍາມເພິ່ນເຂົ້າຄອກນະ ຈັ່ງມີເວລາຢູ່ຊິດໃກ້ເພິ່ນ. ຖ້າມາມື້ສວຍນີ້ ເພິ່ນຈະບໍ່ໃຫ້ຢູ່ໃກ້ພີ່ນ້ອງເອີຍນະ. ມື້ຄືນໄຄແດ່ເນາະ. ອັນນີ້ແມ່ນກິດຈະກຳທີ່ມີເວລາກໍຕ້ອງໄດ້ສູ້ຊົນເນາະ ສຳລັບຜູ້ທີ່ມັກຮັກໃນການລ້ຽງແບ້ ເຊັກເບິ່ງສະພາບບໍລິເວນຄອກຄັງ ເພື່ອປ້ອງກັນສັດຂອງເຮົາໃຫ້ມີຄວາມແຂງແຮງນະ ກໍຖືວ່າເປັນປົກກະຕິດີຢູ່ເນາະ ປົກກະຕິດີຢູ່. ຫຼັງຈາກຝົນຕົກຍັງແລ່ນ ນີ້ ແລ່ນກັນຢູ່. ອັນນັ້ນກໍແມ່ລູກ ສຳຄັນໂຕນ້ອຍເດີພີ່ນ້ອງເດີ ໂຕນ້ອຍນີ້ ໂອ້ ອັນຕະລາຍເນາະ. ຜົນຜະລິດເຮົາອອກມານີ້ ເຫັນໂຕນ້ອຍແຂງແຮງແລ່ນ ກໍຖືວ່າເນາະ ສ່ວນໂຕໃຫຍ່ກະແນ່ນອນ ໂຕໃຫຍ່ກະແນ່ນອນຢູ່ ແຕ່ວ່າຕ້ອງໃຊ້ເວລາ ຖ້າວ່າມັນໃນການປິ່ນປົວ ຖ້າບໍ່ແຂງ. ສຳລັບໂຕນ້ອຍນີ້ບຶດດຽວໄດ໋ພີ່ນ້ອງເອີຍ ເຫັນເອົາບໍ່ທັນກໍຄືເອົາບໍ່ທັນນະ. ເອົາມາເຊັກເບິ່ງ ເອົາເກືອໃຫ້ກິນ ເລຍເກືອ ແລ້ວກໍຕ້ອງໄດ້ເຊັກເນາະ. ອັນນີ້ແມ່ນວິທີການຂອງອ້າຍບ່າວເພັດ ຄົນມັກຮັກການກະເສດນະ. ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານ ອວຍໄຊໃຫ້ພອນພວກທ່ານ ຈົ່ງມີສຸຂະພາບແຂງແຮງເນາະ. ຊາວກະສິກອນເຮົາກໍກຣີດຢາງໄດ້ຫຼາຍໆ ໄຟກຳລັງຕວນໆລະພີ່ນ້ອງ. ວິທີ ຫຼັງຈາກນັ້ນອາດຈະຂຶ້ນຄອກເນາະ ເຊັກເບິ່ງໝົດທຸກຮ່ອມທຸກແຈ. ອັນນີ້ແມ່ນການຕິດຕາມວິທີການລ້ຽງແບ້ຂອງອ້າຍບ່າວເພັດເນາະ. ສັງຊັ້ນເຮົາຈະບໍ່ໄດ້ດັ່ງໃຈຕາມການວາງແຜນເຮົາໄວ້. ເຖິງວ່າລຳບາກພີ່ນ້ອງ ລຳບາກບໍ່ ລຳບາກ ແຕ່ວ່າກໍມີຄວາມສຸກເນາະ. ຕ້ອງໄດ້ໄປຫາໄປມາຫາມັນ ເຫັນສັດຂອງເພິ່ນຈຳນວນດັ່ງກ່າວມີຄວາມເຂັ້ມແຂງແຂງແຮງ ກໍເຮົາກໍດີໃຈ. ອັນນີ້ແມ່ນຄວາມສຸກຂອງອ້າຍບ່າວເພັດນີ້ ຫຍອກກັນໃສ່ນີ້ພີ່ນ້ອງເອີຍ. ພຸ້ນ ເອົາເກືອກິນກ້ຽງກັບພີ່ນ້ອງເນາະ. ເອົາ ມື້ນີ້ເອົາສ່ຳນີ້ສາກ່ອນ ອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ. ຈະເປັນ EP ໃດນັ້ນ ໃນການລ້ຽງແບ້ ອ້າຍບ່າວເພັດຈະອັບເດດໃຫ້ພີ່ໃຫ້ນ້ອງເຮົາ. ສຳຄັນໃຫ້ເອົາໃຈໃສ່ ຝົນກັບແດດ ບາງໂຕບາງທີອາດຈະມີກິ່ນຍ່ຽວເຂົ້າຕາ ກໍຕ້ອງໄດ້ອະນາໄມ ຫຼືວ່າຕ້ອງໄດ້ເຊັກເບິ່ງໃຫ້ທ່ວງທັນກັບເວລານະ. ມື້ນີ້ອວຍໄຊພອນພວກທ່ານຈົ່ງມີສຸຂະພາບແຂງແຮງ ຍາມແລງກິນເບຍແຊບໆເດີພີ່ນ້ອງເດີ. ສຳລັບມື້ນີ້ ສະບາຍດີ.